ນັບຕັ້ງແຕ່ເດືອນມັງກອນ ປີ 1975 ມາ, ຄະນະກຳມະການພັກສົມສູນກາງເພື່ອປະຕິບັດສັນຍາ ຈຶ່ງໄດ້ລົງມືປະຕິບັດການຖອນທະຫານຕ່າງດ້າວ, ທີ່ປຶກສາທາງການທະຫານ, ໂດຍສະເພາະແມ່ນທະຫານອາເມລິກາ ແລະ ທະຫານໄທ, ເຊິ່ງໄດ້ບົ່ງໄວ້ຢ່າງຈະແຈ້ງໃນສັນຍາ. ສະເພາະອາເມລິກາ, ພາຍຫຼັງທີ່ປະລາໄຊຢ່າງໜັກໃນສົງຄາມອິນໂດຈີນ ແລະ ບໍ່ສາມາດກອບກູ້ເອົາລູກມືຂອງພວກເຂົາໃນອິນໂດຈີນໄວ້ໄດ້, ອັນນັ້ນໄດ້ເຮັດໃຫ້ພວກກຳອຳນາດໃນປະເທດຕ່າງໆ ທີ່ເຄີຍສະໜັບສະໜູນອາເມລິກາໃນເມື່ອກ່ອນນັ້ນ ຂາດຄວາມໄວ້ເນື້ອເຊື່ອໃຈໃນອາເມລິກາ. ພ້ອມດຽວກັນນັ້ນ, ກຸ່ມຜູ້ຜະລິດນ້ຳມັນໄດ້ໃຊ້ມາດຕະການໃສ່ບັນດາປະເທດທີ່ໃຫ້ການສະໜັບສະໜູນ ຊ່ວຍເຫຼືອພວກຊີໂອນິດອິດສະຣາແອນ ໂດຍວິທີບໍ່ຂາຍນ້ຳມັນເຊື້ອໄຟໃຫ້, ໂດຍສະເພາະແມ່ນປະເທດສະຫະລັດອາເມລິກາ. ອັນນັ້ນມັນໄດ້ເຮັດໃຫ້ການຄົມມະນາຄົມຂົນສົ່ງ, ໂຮງຈັກໂຮງງານຂອງອາເມລິກາ ຕ້ອງໄດ້ຮັບກັບຜົນກະທົບກະເທືອນຢ່າງຮ້າຍແຮງ. ໄພວ່າງງານໄດ້ຖີບໂຕຂຶ້ນສູງ, ໄພເງິນເຟີ້ໄດ້ທະວີຄູນຂຶ້ນແບບບໍ່ເຄີຍມີມາກ່ອນໃນປະຫວັດສາດຂອງອາເມລິກາ. ການຕໍ່ສູ້ຂອງພວກຊາວອາເມລິກາຜິວດຳ ນັບມື້ນັບທະວີຄວາມຮຸນແຮງ ແລະ ແຜ່ຂະຫຍາຍຢ່າງກວ້າງຂວາງ ເພື່ອທວງໃຫ້ມີສິດມະນຸດສະທຳ. ຄວາມຂັດແຍ່ງລະຫວ່າງພັກການເມືອງຕ່າງໆ ນັບມື້ນັບຖືກຮຸນແຮງຂຶ້ນ, ຈົນກ້າວໄປເຖິງກໍລະນີຄະດີວໍເຕີເກດ ແລະ ກ້າວໄປເຖິງການນຳເອົາປະທານາທິບໍດີນິກສັນໄປຂຶ້ນສານຕັດສິນ ແລະ ຕໍ່ມາປະທານາທິບໍດີນິກສັນກໍຖືກຂັບໄລ່ອອກຈາກຕຳແໜ່ງປະທານາທິບໍດີໃນວັນທີ 9 ເດືອນສິງຫາ ປີ 1974. ເຫດການທີ່ເກີດຂຶ້ນໃນອາເມລິກາ ໄດ້ເຮັດໃຫ້ສ້າງໂອກາດ ແລະ ເປັນເງື່ອນໄຂອັນດີໃຫ້ແກ່ການປົດປ່ອຍຕົນເອງຂອງປະຊາຊົນອິນໂດຈີນ. ນັບຕັ້ງແຕ່ທ້າຍປີ 1973 ຮອດຕົ້ນປີ 1975 ແນວໂຮມເອກະພາບກຳປູເຈຍໄດ້ປຸກຕີກຳລັງຂອງກຳລັງຮຸ່ນ ແລະ ສາມາດຍາດເອົາໄຊຊະນະຢ່າງຕໍ່ເນື່ອງ ແລະ ໃນທີ່ສຸດ ກຳລັງແນວໂຮມເອກະພາບກຳປູເຈຍກໍສາມາດປົດປ່ອຍນະຄອນຫຼວງພະນົມເປັນໄດ້ ໃນວັນທີ 17 ເມສາ ປີ 1975 ແລະ ສາມາດປົດປ່ອຍໄດ້ທົ່ວປະເທດຢ່າງວ່ອງໄວ. ສ່ວນຢູ່ຫວຽດນາມ, ກຳລັງປົດປ່ອຍພາກໃຕ້ໄດ້ຕີທຳລາຍກຳລັງຕໍ່ຕ້ານຂອງອາເມລິກາ ແລະ ພວກທະຫານຮຸ່ນໄຊງ່ອນ, ເຮັດໃຫ້ພວກເຂົາເສຍຂວັນແຕກສະຫຼາຍຜຸພາຍ ແລະ ສາມາດປົດປ່ອຍຕົວເມືອງໄຊງ່ອນໄດ້ໃນທີ່ສຸດ ໃນຕອນເຊົ້າຂອງວັນທີ 30 ເມສາ ປີ 1975. ການປະລາໄຊຂອງພວກອາເມລິກາຢູ່ທີ່ຫວຽດນາມ ແລະ ກຳປູເຈຍ ໄດ້ເປັນເງື່ອນໄຂສຳຄັນທີ່ພາໃຫ້ລາວກ້າວສູ່ໄຊຊະນະສຸດທ້າຍແຫ່ງການປະຕິວັດຊາດປະຊາທິປະໄຕ. ເວົ້າສະເພາະລາວ, ນັບຕັ້ງແຕ່ພາຍຫຼັງການເຊັນສັນຍາວຽງຈັນປີ 1973, ກຳລັງປະຕິວັດລາວໄດ້ດຳເນີນການຜັນຂະຫຍາຍຕໍ່ສູ້ຢ່າງດຸເດືອດຢູ່ໃນສາມເຂດຄື ເຂດປົດປ່ອຍ, ເຂດກວດກາຄວບຄຸມຂອງສັດຕູ ແລະ ເຂດເປັນກາງ. ເຂດນະຄອນຫຼວງເປັນກາງວຽງຈັນ ແລະ ຫຼວງພະບາງ ໄດ້ກາຍມາເປັນເຂດເປັນກາງຕາມສັນຍາວຽງຈັນປີ 1973 ເປັນບ່ອນຕັ້ງລັດຖະບານປະສົມ ແລະ ຄະນະມົນຕີປະສົມການເມືອງແຫ່ງຊາດ, ເຊິ່ງກຳລັງຮັກຊາດໄດ້ເຂົ້າໄປຮ່ວມປົກປັກຮັກສາຄວາມສະຫງົບປອດໄພໃຫ້ແກ່ສອງອົງການຈັດຕັ້ງການເມືອງສູງສຸດຂອງລັດ. ເມື່ອສະພາບການທັງພາຍໃນ ແລະ ຕ່າງປະເທດໄດ້ອຳນວຍຄວາມສະດວກ ແລະ ສ້າງກາລະໂອກາດທີ່ຫາຍາກທີ່ສຸດໃຫ້ແກ່ການປະຕິວັດລາວ, ສູນກາງພັກປະຊາຊົນປະຕິວັດລາວຈຶ່ງໄດ້ຕົກລົງລຸກຮືຂຶ້ນພ້ອມກັນບາດດຽວ ແລະ ບຸກໂຈມຕີສັດຕູຢ່າງເນືອງນິດເລື່ອນຕິດຈາກຫຼາຍທິດ, ດ້ວຍຫຼາຍປະເພດກຳລັງ, ດ້ວຍຫຼາຍຮູບຫຼາຍສີ ແລະ ມີໄຫວພິບເພື່ອກ້າວໄປເຖິງການທັບມ້າງກົງຈັກການປົກຄອງຂອງພວກປະຕິການທັງໝົດ. ເຖິງວ່າພວກຮຸ່ນຂົວຈັດວຽງຈັນຈະຕົກຢູ່ໃນທ່າປະລາໄຊປານໃດກໍຕາມ, ພວກເຂົາກໍຍັງດີ້ນຮົນສ້າງສະພາບການເຄັ່ງຕຶງຂຶ້ນໃນຫຼາຍບ່ອນເຊັ່ນ ໃນວັນທີ 27 ມີນາ ປີ 1975 ພວກເຂົາໄດ້ສັ່ງໃຫ້ສອງກອງພັນນ້ອຍທະຫານອາກາດ ໂດຍມີກອງປືນໃຫຍ່ ແລະ ເຮືອບິນ T-28 ຊ່ວຍໜູນບຸກຕີບຽດຍຶດເຂດນາຍາງດ່ານສູງ ຢູ່ທາງທິດເໜືອຂອງວຽງຈັນ, ຫວັງຕັດແຍກກຳລັງປະຕິວັດປະຈຳການຢູ່ໃນຕົວເມືອງວຽງຈັນອອກຈາກຖານທີ່ໝັ້ນນອກກຳແພງນະຄອນວຽງຈັນ. ແຕ່ວ່າກຳລັງຮັກຊາດໄດ້ປຸກຕີລົງໂທດພວກເຂົາໃຫ້ແຕກສະຫຼາຍໄປ. ຕໍ່ມາ, ກຳມະກອນ, ຊາວໜຸ່ມ, ນັກຮຽນ, ນັກສຶກສາ ຢູ່ໃນບັນດາຕົວເມືອງທີ່ມີຄວາມຄຽດແຄ້ນຢ່າງເລິກເຊິ່ງຕໍ່ພວກອາດຍາສິດຂົນເສິກ, ສັກດິນາປະຕິການ ກໍໄດ້ພາກັນລຸກຮືຂຶ້ນ ແລະ ເຂົ້າມາຮ່ວມການຕໍ່ສູ້ ກັບກຳລັງແນວລາວຮັກຊາດນັບມື້ຫຼາຍຂຶ້ນ. ຂະບວນການຕໍ່ສູ້ຂອງມະຫາຊົນໄດ້ແຜ່ລາມກວ້າງຂວາງຢ່າງໄວວາ, ດ້ວຍທ່ວງທ່າອັນແຂງແຮງຟົດເດືອດ, ດຶງດູດເຕົ້າໂຮມກຳລັງໄດ້ຢ່າງຫຼວງຫຼາຍ ຕະຫຼອດເຖິງຊັ້ນຄົນຕ່າງໆ ໃນໝູ່ຂ້າລາຊະການ, ຊາວຄ້າຂາຍນ້ອຍ, ເຈົ້າຊັບນ້ອຍ, ພະສົງສາມະເນນ, ຄອບຄົວຂອງທະຫານ ແລະ ກະທັ່ງເຖິງນາຍ ແລະ ພົນທະຫານ, ຕຳຫຼວດ, ພາກສ່ວນໜຶ່ງຂອງຝ່າຍກົງກັນຂ້າມ. ການລຸກຮືຂຶ້ນຍຶດອຳນາດຢູ່ອົງການຢູເຊັສຂອງອາເມລິກາ ແລະ ຍຶດຄ້າຍທະຫານຢູ່ຫ້ວຍຊາຍ ໃນທ້າຍເດືອນທັນວາ ປີ 1974. ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ແລະ ປະຊາຊົນ ໄດ້ປະກາດບໍ່ຂຶ້ນກັບຝ່າຍວຽງຈັນ ແລະ ຍັງໄດ້ສະເໜີຂຶ້ນກັບລັດຖະບານປະສົມໂດຍກົງ ເພື່ອເປັນການບຸກຕີສັດຕູໃນທຸກດ້ານ, ທຸກບ່ອນ, ສຸມໝົດທຸກກຳລັງແຮງ. ແນວລາວຮັກຊາດໄດ້ເຊີນເອົາເຈົ້າຊີວິດ ສີສະຫວ່າງວັດທະນາ ໄປຢ້ຽມຢາມເມືອງວຽງໄຊ ແຂວງຫົວພັນ ຕັ້ງແຕ່ວັນທີ 28 ເມສາ ເຖິງວັນທີ 3 ພຶດສະພາ ປີ 1975 ເຊິ່ງສາມາດດຶງດູດໄດ້ກຸ່ມສັກດິນາຈຳນວນໜຶ່ງ. ອັນນັ້ນແມ່ນການປະຕິບັດຍຸດໂທບາຍຈຳກັດ ແລະ ລ້ອມປ່ຽວສັດຕູໃຫ້ຕື່ມອີກບາດກ້າວໜຶ່ງ. ການລຸກຮືຂຶ້ນຕໍ່ສູ້ຢ່າງໝັ້ນໜຽວທົນທານ ຕະຫຼອດ 42 ມື້ 42 ຄືນ ຂອງມະຫາຊົນຊາວນາ ແລະ ຊົນຊັ້ນຕ່າງໆ ຢູ່ທ່າແຂກ ໜອງບົກ ຄຳມ່ວນ ຕັ້ງແຕ່ວັນທີ 6 ມັງກອນ ເຖິງວັນທີ 21 ກຸມພາ ປີ 1975 ຢູ່ທີ່ເມືອງທ່າແຂກ, ຊາວໜຸ່ມ, ນັກຮຽນ, ນັກສຶກສາ, ຂ້າລາຊະການ, ທະຫານ, ຕຳຫຼວດ 500 ກວ່າຄົນ ໄດ້ຍຶດເອົາຫ້ອງການໂຄສະນາຖະແຫຼງຂ່າວ ແລະ ບັນດາສຳນັກງານຕ່າງໆ ຂອງອົງການປົກຄອງແຂວງຄຳມ່ວນ. ຂະບວນການລຸກຮືຂຶ້ນໄດ້ທວງໃຫ້ລັດຖະບານປະສົມປົດປ່ອຍພວກກຳລັງອຳນາດປະຕິການໃນແຂວງຄຳມ່ວນ, ເຮັດໃຫ້ທ່າແຂກເປັນເຂດສັນຕິພາບ, ທວງເອົາສິດເສລີພາບ, ປະຊາທິປະໄຕ ແລະ ສະເໜີໃຫ້ທ່າແຂກຂຶ້ນກັບລັດຖະບານປະສົມໂດຍກົງ. ຜູ້ບັນຊາການທະຫານພາກ 3 ໄດ້ສັ່ງໃຫ້ທະຫານຮາບອາກາດຈາກເຊໂນ ສອງກອງພັນນ້ອຍ ຂຶ້ນໄປປິດລ້ອມນາບຂູ່ຂະບວນການລຸກຮືຂຶ້ນຂອງປະຊາຊົນທ່າແຂກ ເພື່ອເປັນການສະໜັບສະໜູນໃຫ້ແກ່ການຕໍ່ສູ້ຂອງປະຊາຊົນທ່າແຂກ. ປະຊາຊົນໜອງບົກ 1,000 ກວ່າຄົນ ໄດ້ເດີນຂະບວນເຂົ້າສູ່ເມືອງທ່າແຂກ, ແຕ່ພັດຖືກກອງທະຫານສັດຕູລັດທາງໄວ້, ໃຊ້ອາວຸດຍິງກວດໃສ່ຂະບວນການປະຊາຊົນເມືອງໜອງບົກ, ເຮັດໃຫ້ປະຊາຊົນສອງຄົນເສຍຊີວິດ ແລະ ອີກຈຳນວນໜຶ່ງຖືກບາດເຈັບ, ແຕ່ກໍບໍ່ສາມາດລະງັບໄດ້ນ້ຳໃຈຕໍ່ສູ້ຂອງປະຊາຊົນທ່າແຂກໜອງບົກ. ເຂົາເຈົ້າຍັງສືບຕໍ່ຕໍ່ສູ້ຈົນໄດ້ຮັບໄຊຊະນະໃນທີ່ສຸດ. ຢູ່ຕົວເມືອງວຽງຈັນ, ສະຫະພັນແຮງງານລາວ ແລະ 21 ອົງການຈັດຕັ້ງມະຫາຊົນ ໄດ້ຈັດຕັ້ງໂຮມຊຸມນຸມມິດຕິ້ງຂຶ້ນໃນວັນທີ 1 ພຶດສະພາ ປີ 1975 ເພື່ອເປັນການສະເຫຼີມສະຫຼອງວັນກຳມະກອນສາກົນເທື່ອທຳອິດຢູ່ວຽງຈັນ, ພາຍໃຕ້ການຊີ້ນຳຂອງຝ່າຍປະຕິວັດ. ທີ່ຊຸມນຸມໄດ້ກ່າວປະນາມອາເມລິກາຜູ້ຮຸກຮານ ແລະ ລຸກມືຫຸ່ນວຽງຈັນ. ພ້ອມດຽວກັນນັ້ນ ກໍໄດ້ສະໜັບສະໜູນຊົມເຊີຍລັດຖະບານປະສົມ ແລະ ຄະນະມົນຕີປະສົມການເມືອງແຫ່ງຊາດ. ຂະບວນການລຸກຮືຂຶ້ນຂອງມວນຊົນໄດ້ແຜ່ລາມອອກໄປໃນທົ່ວປະເທດຢ່າງໄວວາ ແລະ ເປັນຂະບວນຟົດຟື້ນ. ໃນວັນທີ 5 ພຶດສະພາ, ນັກຮຽນ, ນັກສຶກສາ, ຂ້າລາຊະການ, ທະຫານ, ຕຳຫຼວດ ແລະ ປະຊາຊົນແຂວງເຊໂດນ ປະມານ 5,000 ຄົນ ໄດ້ລຸກຮືຂຶ້ນຕໍ່ສູ້ ທວງໃຫ້ອຳນາດການປົກຄອງແຂວງຕ້ອງປະຕິບັດສັນຍາ, ອະນຸສັນຍາ ແລະ ໂຄງການການເມືອງ 18 ຂໍ້ຢ່າງເຂັ້ມງວດ, ທວງໃຫ້ປະຕິບັດສິດເສລີພາບປະຊາທິປະໄຕປະຊາຊົນ, ເອົາໃຈໃສ່ແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ທວງໃຫ້ປົດຕຳແໜ່ງພວກປະຕິການລູກມືອາເມລິກາຢູ່ພາກໃຕ້ທັງໝົດ. ມວນຊົນໄດ້ເຂົ້າປິດລ້ອມເຮືອນພັກຂອງເຈົ້າແຂວງ, ຮອງເຈົ້າແຂວງເຊໂດນ, ຈຳປາສັກ, ສາລະວັນ ແລະ ອັດຕະປື ທີ່ພາກັນປົບໜີໄປລີ້ຢູ່ເມືອງປາກເຊ. ເຂົາເຈົ້າໄດ້ຍຶດສະຖານີວິທະຍຸກະຈາຍສຽງ ແລະ ບ່ອນສຳຄັນອື່ນໆອີກ. ການປະທ້ວງດຳເນີນໄປຮອດວັນທີ 10 ພຶດສະພາ, ທຸກບັນຫາຈຶ່ງຕົກລົງແກ້ໄຂກັນໄດ້ຕາມການສະເໜີຂອງຊາວເມືອງປາກເຊ. ໃນວັນທີ 9 ພຶດສະພາ ປີ 1975 ຊາວນະຄອນຫຼວງວຽງຈັນປະມານ 12,000 ຄົນ, ເຊິ່ງລວມທັງກຳມະກອນ, ຊາວນາ, ຂ້າລາຊະການ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ ໄດ້ພ້ອມກັນໂຮມຊຸມນຸມຄັດຄ້ານກ່າວປະນາມພວກຮຸ່ນຂົວຈັດວຽງຈັນ, ທວງໃຫ້ປົດຕຳແໜ່ງບັນດາລັດຖະມົນຕີຫ້າທ່ານຄື ທ່ານ ສີສຸກ ນະຈຳປາສັກ, ພະຍາໂງ່ນ ຊະນະນິກອນ, ທ່ານ ຄຳໄພ ອະໄພ, ທ່ານ ຫຸມພັນ ໄຊຍະສິດ ແລະ ທ່ານ ຈັນທອນ ຈັນທະລາສີ ແລະ ຍັງໄດ້ທວງໃຫ້ປົດຕຳແໜ່ງບັນດານາຍທະຫານປະຕິການ ເຊັ່ນ ທ່ານ ກຸ ປະສິດອະໄພ, ທ່ານ ອຸດອນ ຊະນະນິກອນ, ທ່ານ ຄຳຮູ້ ບຸດສະຫຼາດ, ນາຍພົນ ຫວ່າງປາວ, ທ່ານ ລຸນ ສີສຸນົນ ແລະ ທ່ານ ທອງລິດ ໂຈກເບັງບຸນ. ພວກຮຸ່ນຂາຍຊາດລູກແລ່ງຕີນມືອາເມລິກາ ໄດ້ພາກັນຢ້ານກົວຕໍ່ກຳລັງມະຫາຊົນ, ຈຶ່ງໄດ້ພາກັນຫຼົບໜີອອກຈາກລາວ ໃນເວລາກາງຄືນຂອງວັນທີ 10 ພຶດສະພາ ປີ 1975. ມາຮອດວັນທີ 14 ພຶດສະພາ ປີ 1975, ຫຼວງພະບາງໄດ້ໂຮມຊຸມນຸມມີດຕິ້ງ ກ່າວປະນາມພວກຂົນເສິກປະຕິການລູກມືອາເມລິກາ. ຂະບວນການປະທ້ວງໄດ້ເຂົ້າຍຶດສຳນັກປົກຄອງແຂວງ, ຍຶດຢູເຊັດ, ທວງໃຫ້ເຈົ້າແຂວງລາອອກຈາກຕຳແໜ່ງ, ທວງໃຫ້ທີ່ປຶກສາອາເມລິກາອອກຈາກລາວ. ໃນມື້ດຽວກັນນັ້ນ, ມວນຊົນຊາວສະຫວັນນະເຂດກໍໄດ້ທຳການປະທ້ວງເຊັ່ນດຽວກັນຢູ່ທີ່ຕົວເມືອງສະຫວັນນະເຂດ. ການສະແດງກຳລັງໃນແຕ່ລະຄັ້ງຂອງຊາວນະຄອນຫຼວງວຽງຈັນ ກໍຄືມວນຊົນຢູ່ຕາມຕົວເມືອງໃຫຍ່ຕ່າງໆນັ້ນ ໄດ້ສ້າງຄວາມຢ້ານກົວທີ່ສຸດໃຫ້ແກ່ພວກອາເມລິກາ ແລະ ລູກມືຮຸ່ນວຽງຈັນ. ພວກອາເມລິກາທີ່ເຊື່ອງຊ້ອນໃນຮູບການນັກຊ່ຽວຊານ, ນັກສາສະໜາ, ນັກທ່ອງທ່ຽວ, ນັກອາສາສະໝັກ ແລະ ຕາມຮູບແບບອື່ນໆອີກ ເພື່ອເຄື່ອນໄຫວຮັບໃຊ້ໃຫ້ແກ່ CIA ໃນລາວ ແມ່ນໄດ້ຖືກຄະນະປະທ້ວງຕາມແຂວງຕ່າງໆຂັບໄລ່ເຂົ້າມາທ້ອນໂຮມກັນຢູ່ໃນຂ່ວງຄຸ້ມຢູເຊັດ ຢູ່ທີ່ວຽງຈັນ. ດັ່ງນັ້ນ, ເພື່ອເປັນການທັບມ້າງເຮືອນຮັງໃຫຍ່ຂອງພວກ CIA, ກຳມະກອນ, ຊາວນາ, ຂ້າລາຊະການ, ນັກສຶກສາປັນຍາຊົນ ແລະ ມວນຊົນຊາວວຽງຈັນ ຈຶ່ງໄດ້ເຂົ້າຍຶດເອົາຄຸ້ມຢູເຊັດໃນຕອນເຊົ້າມືດຂອງວັນທີ 21 ພຶດສະພາ. ຄະນະຍຶດອຳນາດຢູເຊັດ ຢູ່ຄ້າຍຫຼັກ 6 ໄດ້ເລັ່ງທວງໃຫ້ອາເມລິກາຕ້ອງປະກາດຍຸບເລີກອົງການຢູເຊັດ ຢູ່ຄ້າຍຫຼັກ 6 ໃນລາວທັງໝົດ ແລະ ສະເໜີໃຫ້ມອບສຳນັກຢູເຊັດ ພ້ອມຊັບສົມບັດທັງໝົດໃຫ້ແກ່ລັດຖະບານລາວ. ພ້ອມກັນນັ້ນກໍໄດ້ສະເໜີໃຫ້ອາເມລິກາຕ້ອງໃຊ້ຈ່າຍຄ່າເສຍຫາຍ ແລະ ຕ້ອງແກ້ໄຂບັນຫາຕ່າງໆ ທີ່ພົວພັນເຖິງພະນັກງານຮັບໃຊ້ທີ່ເປັນຄົນລາວ. ມາຮອດວັນທີ 23 ເດືອນດຽວກັນ, ລັດຖະບານປະສົມຊົ່ວຄາວແຫ່ງຊາດໄດ້ຈັດຕັ້ງການໂຮມຊຸມນຸມຂຶ້ນຢູ່ທີ່ສະໜາມກິລາແຫ່ງຊາດ ເພື່ອເປັນການສະໜັບສະໜູນຄະນະຍຶດຢູເຊັດ ແລະ ຄ້າຍຫຼັກ 6, ທວງໃຫ້ລັດຖະບານອາເມລິກາຕ້ອງແກ້ໄຂບັນຫາກ່ຽວກັບຢູເຊັດ ແລະ ຄ້າຍຫຼັກ 6 ໂດຍດ່ວນ. ມາຮອດວັນທີ 27 ເດືອນດຽວກັນນັ້ນ, ທູດອາເມລິກາປະຈຳລາວຕ້ອງຍອມຕົກລົງປະຕິບັດຕາມການສະເໜີຂອງຄະນະປະທ້ວງທັງໝົດ ແລະ ໄດ້ປະກອບພິທີເຊັນສັນຍາຮັບຮູ້ ແລະ ຕົກລົງປະຕິບັດຂຶ້ນລະຫວ່າງຜູ້ຕາງໜ້າລັດຖະບານປະສົມລາວ ແລະ ຜູ້ຕາງໜ້າລັດຖະບານອາເມລິກາ. ການລຸກຮືຂຶ້ນຂອງຂະບວນມະຫາຊົນໄດ້ດຳເນີນໄປຢ່າງເປັນຂະບວນຟົດຟື້ນດຸເດືອດທີ່ສຸດໃນແຕ່ລະແຂວງ, ແຕ່ລະເມືອງ, ແຕ່ລະຕາແສງ ແລະ ແຕ່ລະຄຸ້ມບ້ານໃນທົ່ວປະເທດ. ສະເພາະຢູ່ວຽງຈັນ, ຂະບວນການລຸກຮືຂຶ້ນໄດ້ເກີດຂຶ້ນຢູ່ໃນທົ່ວທຸກບ່ອນ, ໃນແຕ່ລະຂັ້ນການຈັດຕັ້ງ, ສຳນັກງານອົງການ, ກະຊວງທະບວງກົມ ແລະ ຢູ່ຕາມໂຮງຈັກໂຮງງານຕ່າງໆ, ຄ້າຍທະຫານ ແລະ ຕຳຫຼວດຮຸ່ນ. ຂະບວນການປະທ້ວງແຕ່ລະຂະບວນຢູ່ແຕ່ລະບ່ອນໄດ້ໃຊ້ຫຼາຍຮູບແບບ, ຫຼາຍວິທີ ເຊັ່ນ ການໂຮມຊຸມນຸມ, ເດີນຂະບວນ, ການອັດສຳນັກງານ, ຕິດປ້າຍປະກາດ, ໃຊ້ເຄື່ອງຂະຫຍາຍສຽງໂຄສະນາຫວ່ານໃບປິວ, ອອກຖະແຫຼງການ. ນາຍນາງນາພວກພຶດຕິການໂງ່ເລ່ ແລະ ຄຳສາບຂອງກຸ່ມຕານິກອນ ນາຍຈະປະທັກກັບໄພ ແລະ ເຮັດໃຫ້ມະນຸດສະທຳຂອງດາວເສື່ອມເສຍເຊັ່ນ ເຊິ່ງເນື້ອໃນລ້ວນແຕ່ໄດ້ເປີດເຜີຍຄວາມຊົ່ວຊ້າເສື່ອມຊາມຂອງລະບອບການປົກຄອງເກົ່າ, ກ່າວປະນາມພວກຂາຍຊາດທີ່ເປັນໄມ້ມືຮັບໃຊ້ໃຫ້ແກ່ອາເມລິກາໃນການດຳເນີນສົງຄາມໃນລາວ. ພ້ອມດຽວກັນນັ້ນ ກໍໄດ້ປະກາດສະໜັບສະໜູນແນວທາງສັນຕິພາບ, ຄວາມຖືກຕ້ອງປອງດອງຊາດຂອງຝ່າຍປະຕິວັດ. ນັບຕັ້ງແຕ່ນັ້ນມາ, ກຳລັງປະຕິວັດແມ່ນໄດ້ຢືນຢູ່ໃນທ່າເປັນເຈົ້າການເໜືອສັດຕູຢ່າງຂາດຂັ້ນ ແລະ ຮອບດ້ານ. ແຕ່ວ່າກໍຍັງຮັກສາຮູບການປະຊຸມນັ້ນຢູ່. ມາຮອດວັນທີ 18 ສິງຫາ ປີ 1975 ຢູ່ທີ່ຫຼວງພະບາງ ໄດ້ຈັດຕັ້ງພິທີໂຮມຊຸມນຸມຍຶດອຳນາດການປົກຄອງເກົ່າ ແລະ ປະກາດສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນແທນ. ສ່ວນຢູ່ວຽງຈັນ, ມວນຊົນ 200,000 ກວ່າຄົນ ໄດ້ຈັດພິທີໂຮມຊຸມນຸມກັນໃນວັນທີ 23 ເດືອນສິງຫາ ປີ 1975 ທັງເປັນການສະເຫຼີມສະຫຼອງຄົບຮອບ 30 ປີແຫ່ງການຍຶດອຳນາດຈາກພວກຂົນເສິກຍີ່ປຸ່ນ ແລະ ທັງເປັນການປະກາດລຶບລ້າງອຳນາດການປົກຄອງເກົ່າ ແລະ ສ້າງຕັ້ງອຳນາດການປົກຄອງແຂວງກຳແພງນະຄອນປະຕິວັດຂຶ້ນແທນ. ອັນນັ້ນມັນໄດ້ເຮັດໃຫ້ສູນກາງເຄື່ອນໄຫວຂອງພວກຫົວຈັດແຕກມ້າງ. ມາຮອດວັນທີ 4 ກັນຍາ ປີ 1975 ສານປະຊາຊົນສູງສຸດໄດ້ເປີດການຕັດສິນລົງໂທດລັບຫຼັງພວກຫົວໂປ່ປະຕິການ 31 ຄົນ ທີ່ຕົນໜີໄປຕ່າງປະເທດໝົດແລ້ວ. ໃນນັ້ນມີຫົກຄົນຖືກປະຫານຊີວິດ, ຫ້າຄົນຖືກຕັດສິນຈຳຄຸກຕະຫຼອດຊີວິດ ແລະ ອີກ 20 ຄົນຖືກຕັດສິນຈຳຄຸກ 20 ປີ ແລະ ສານຍັງໄດ້ຕັດສິນຍຶດຊັບສົມບັດຂອງພວກຜູ້ກ່ຽວທັງໝົດ. ພາຍຫຼັງການເລືອກຕັ້ງສະພາຜູ້ແທນປະຊາຊົນ ແລະ ຄະນະກຳມະການປົກຄອງຂັ້ນຕ່າງໆສຳເລັດລົງແລ້ວ, ຄວາມມຸ່ງຫວັງຂອງປະຊາຊົນລາວໃນທົ່ວປະເທດ ແມ່ນຢາກໃຫ້ມີການປ່ຽນແປງລະບົບການປົກຄອງຢ່າງເດັດຂາດ. ນັບຕັ້ງແຕ່ເດືອນພະຈິກເປັນຕົ້ນມາ, ມວນຊົນໃນທົ່ວປະເທດໄດ້ເປີດການລວມຊຸມນຸມແຫ່ຂະບວນ ແລະ ສະເໜີໃຫ້ມີການລຶບລ້າງລະບົບການປົກຄອງໄມ້ມືຂອງຈັກກະພັດ ແລະ ສັກດິນາຢ່າງສິ້ນເຊີງ, ເພື່ອໃຫ້ປະຊາຊົນລາວບັນດາເຜົ່າຫຼຸດພົ້ນອອກຈາກທຸກຮູບແບບການກົດຂີ່ ແລະ ໄດ້ຮັບການປັບປຸງຢ່າງສົມບູນ, ໂດຍໄດ້ມີການສະເໜີໃຫ້ມີການສ້າງຕັ້ງລະບອບການປົກຄອງໃໝ່ ທີ່ແມ່ນປະຊາຊົນເປັນເຈົ້າ ແລະ ມີປະຊາທິປະໄຕຢ່າງເຕັມສ່ວນ. ທັງນີ້ກໍເພື່ອສ້າງເງື່ອນໄຂອັນສະດວກໃຫ້ແກ່ການນຳພາປະເທດຊາດກ້າວໄປສູ່ເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ ແລະ ກ້າວໜ້າທາງສັງຄົມ, ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ພ້ອມກັນນັ້ນກໍໄດ້ສະເໜີໃຫ້ແນວລາວຮັກຊາດ, ເຊິ່ງເປັນຜູ້ມີຄຸນງາມຄວາມດີຕໍ່ປະເທດຊາດ, ຮຽກໂຮມກອງປະຊຸມໃຫຍ່ຜູ້ແທນທົ່ວປະເທດ ເພື່ອແກ້ໄຂຄວາມຮຽກຮ້ອງຕ້ອງການຂອງປວງຊົນລາວທັງຊາດ. ແລະ ເພື່ອຕອບສະໜອງຕາມຄຳສະເໜີອັນສົມເຫດສົມຜົນຂອງປວງຊົນລາວທັງຊາດນັ້ນ, ຄະນະລັດຖະບານປະສົມ ແລະ ຄະນະມົນຕີການເມືອງ ໄດ້ເປີດກອງປະຊຸມປະສົມຂຶ້ນທີ່ເມືອງວຽງໄຊ ໃນວັນທີ 25 ພະຈິກ ປີ 1975. ກອງປະຊຸມໄດ້ພິຈາລະນາຄົ້ນຄວ້າຫຼາຍບັນຫາອັນຮີບດ່ວນ ແລະ ຈຳເປັນໃນໄລຍະໃໝ່ ແລະ ໄດ້ຕົກລົງເປັນເອກະສັນກັນເຫັນດີລຶບລ້າງລະບອບລາຊາທິປະໄຕທີ່ລ້າສະໄໝໃນລາວເຮົາ. ພາຍຫຼັງກອງປະຊຸມດັ່ງກ່າວ, ທ່ານ ສຸພານຸວົງ ແລະ ທ່ານ ພູມີ ວົງວິຈິດ ໄດ້ນຳເອົາຈິດໃຈຂອງກອງປະຊຸມຂຶ້ນສະເໜີຕໍ່ເຈົ້າມະຫາຊີວິດ ສີສະຫວ່າງວັດທະນາ ທີ່ຫຼວງພະບາງ. ດັ່ງນັ້ນ, ໃນວັນທີ 29 ພະຈິກ ປີ 1975 ເຈົ້າຊີວິດ ສີສະຫວ່າງວັດທະນາ ຈຶ່ງໄດ້ຕົກລົງໃຈສະຫຼະລາຊະບັນລັງ. ເວລາ 8 ໂມງ 10 ນາທີ ຂອງວັນທີ 2 ທັນວາ 1975 ອັນເປັນເວລາປະຫວັດສາດໄດ້ມາເຖິງ. ມາໃນວັນທີ 1 ຫາ 2 ທັນວາ ປີ 1975 ຈຶ່ງໄດ້ເປີດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂຶ້ນທີ່ວຽງຈັນ, ເຊິ່ງມີບັນດາຕົວແທນທີ່ໄດ້ຮັບເລືອກຕັ້ງຈາກການບ່ອນບັດຄັດເລືອກຂອງປະຊາຊົນໃນແຂວງຕ່າງໆ, ເຊິ່ງຖືກແຕ່ງຕັ້ງໃຫ້ເປັນຜູ້ຕາງໜ້າປະຊາຊົນບັນດາເຜົ່າ, ບັນດາຊັ້ນຄົນໃນໝູ່ປະຊາຊົນ, ອຳນາດການປົກຄອງປະຕິວັດຂອງທ້ອງຖິ່ນຕ່າງໆ, ກອງທັບປົດປ່ອຍປະຊາຊົນລາວ, ອົງການຈັດຕັ້ງຕ່າງໆທີ່ສັງກັດໃນແນວລາວຮັກຊາດ, ຄະນະຮ່ວມສຳພັນບັນດາກຳລັງເປັນກາງທີ່ຮັກຊາດ ແລະ ຜູ້ຊົງຄຸນວຸດທິ, ປັນຍາຊົນທີ່ຮັກຊາດ, ກ້າວໜ້າ ພ້ອມເພື່ອນຮ່ວມຊາດທີ່ຢູ່ນອກປະເທດ ເຂົ້າຮ່ວມໃນກອງປະຊຸມທັງໝົດ 264 ທ່ານ. ເຈົ້າສຸພານຸວົງ ເປັນປະທານຜູ້ທຳອິດຂອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໄດ້ຮັບຮອງເອົາໃບສະຫຼະບັນລັງຂອງເຈົ້າຊີວິດ, ໃບຂໍຍຸບຕົວຂອງຄະນະລັດຖະບານ ແລະ ຂອງຄະນະມົນຕີປະສົມການເມືອງແຫ່ງຊາດ. ກອງປະຊຸມຍັງໄດ້ເປັນເອກະສັນຜ່ານບັນດາມະຕິອັນເປັນປະຫວັດສາດ ເຊັ່ນ ການຕົກລົງລຶບລ້າງລະບອບລາຊາທິປະໄຕທີ່ລ້າສະໄໝ ແລະ ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນ, ສ້າງຕັ້ງສະພາປະຊາຊົນສູງສຸດ, ແຕ່ງຕັ້ງປະທານປະເທດ ແລະ ສ້າງຕັ້ງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກຳນົດທຸງຊາດ, ເພງຊາດ ແລະ ພາສາທາງລັດຖະການ. ໄປແລ້ວ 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 ໄປແລ້ວເວີຍ ຢ່າເຮັດຫຼາຍເວີຍ. ໂອກາດຊິມາຊຸມນຸມໃນມື້ນີ້ ທ່ານໄປຢືນແລ້ວ ອັນນີ້ກໍແມ່ນຂີ້ຂ້າໜ້າຂ້ອຍອາເມລິກາຄືກັນ ຕັດສິນໃຈຂຶ້ນກຳກະຊວງປ້ອງກັນປະເທດ ກໍບໍ່ ຫຼາຍຄົນ ຂ້າພະເຈົ້ານີ້ແມ່ນເປັນຜູ້ຕາງໜ້າ ຫົວໜ້າ ຂ້າພະເຈົ້າກໍເບິ່ງຂຶ້ນທາງ ຈົບແລ້ວ. The demonstration was all very carefully staged and orchestrated with very little violence, just a little rock throwing. But it was an indication for the Americans here that what happened in Cambodia and Vietnam may soon happen in Laos. Don Oliver, NBC News, Vientiane, Laos. ທີ່ພວກເຮົາຈະຕ້ອງຖືກປະຫວັດສາດຈາລຶກໄວ້ວ່າ ພວກເຮົາເປັນກຳລັງທີ່ຮັກຊາດອັນແທ້ຈິງ, ເປັນກຳລັງທະຫານ ທະຫານຂອງຊາດ, ເປັນທັບອາກາດທີ່ກ້າຫານອັນແທ້ຈິງ. ນາຍ ແລະ ພົນທະຫານ ແລະ ກອງທັບອາກາດ ພວກຂ້າພະເຈົ້າ ນາຍ ແລະ ພົນ ຂໍໃຫ້ທ່ານນາຍ ແລະ ພົນທະຫານ ປະຈຳຢູ່ກອງທັບອາກາດ ໄດ້ເຂົ້າມາສະເໜີໂຕ ກໍຄືກັນກັບທຸກເຫຼົ່າທຸກກົມຂອງກອງທັບທີ່ໄດ້ສະແດງອອກ. ສະຫະພັນນັກສຶກສາແຫ່ງພະລາຊະອານາຈັກລາວ ທີ່ໃຫ້ຄວາມສະໜັບສະໜູນ ທີ່ສະຫຼະ ເຊິ່ງຈະມາເອົາໄຊຊະນະຈາກກຳລັງທີ່ຮັກຊາດຂອງພໍ່ແມ່ພີ່ນ້ອງປະຊາຊົນໄດ້. ອັນນີ້ແຫຼະເປັນສັດຈະທຳທີ່ໃຫ້ພໍ່ແມ່ພີ່ນ້ອງ ຊຸດນີ້ ໜຶ່ງ ສອງ ສາມ ສີ່ ໄດ້ພ້ອມພຽງກັນ. ນີ້ນະ ໂອ້ຍ ການທັນວ່າວານນີ້ນະ ໄປທາງໃດມາງັດແງະຂຶ້ນ ສະນະຫາ ມິໂຄຣມານີ້ໂລດນະ. ການທະຫານພາກ 3 ຮູ້ສຶກພາກພູມໃຈທີ່ໄດ້ເຫັນເພື່ອນຮ່ວມຊາດອັນດຽວກັນ ໄດ້ມີມານະອົດທົນຕໍ່ສູ້ປະຊາຊົນໃຫ້ມີການ ເຮົາຊິເອົາລົດເຮົາໄປມ້ຽນກ່ອນ ຈັກໜ້ອຍ. ຖະແຫຼງການສະບັບທີ 5 ຍັງບໍ່ລົດລະທີ່ຈະຂ້າແຜນທີ່ປະເທດ ເປັນແມ່ຮ້າງນາງໝ້າຍ ເປັນເດັກກຳພ້າ ແລະ ເປັນ ແມ່ນເບື່ອໜ່າຍໜັງໜ້າພວກພຶດຕິການໂງ່ເລ່ ແລະ ຕ່ຳຊ້າຂອງກຸ່ມຈາລິກອນ ນາຍຈຳປາສັກ ຄຳໄພ ແລະ ກຸ່ມ ເຮັດໃຫ້ມະນຸດສະທຳຂອງລາວເສື່ອມເສຍເຊັ່ນຜູ້ຍິງລາວບາງຄົນກາຍເປັນເມຍເຊົ່າຂອງພວກມັນ ແຕ່ກໍຍັງເຫັນແຕ່ເຫັນຜົນເສຍພວກເຮົາໃນນາມພວກຄົນອ່ອນແອອາເມລິກາ ຂໍພວກທ່ານຈົ່ງຢ່າໄດ້ຂັດຂວາງນະໂຍບາຍຂອງພວກເຮົາໃນວັນນີ້. ເຮົາຈະຖືອົງການກາລາສາວົກການກັນ. Everybody said, "Hey, this is the happiest place in town." ພໍ່ຄ້າ, ກຳມະກອນ, ນັກຮຽນ, ປະຊາຊົນທຸກທົ່ວໜ້າ ຈົ່ງພ້ອມກັນລຸກຂຶ້ນ, ລຸກຂຶ້ນຂັດຂວາງ. ພະນັກງານລາວຢູ່ໃນອົງການພິເສດນັ້ນມາເຂົ້າກັບລັດຖະບານ. ບັນຫາທີສອງ, ຄຳຖາມຂອງທີສອງ ກ່ຽວກັບການປັບປຸງອຸປະກອນຕ່າງໆ ຊຶ່ງລັດຖະບານ Never no settlement. ມາແລ້ວນັ້ນ ຢ່າງເດັດດ່ຽວ ໜຽວແໜ້ນ ອົງອາດກ້າຫານແທ້ຈິງ ປໍລະປັກຕໍ່ການປະທ້ວງເພື່ອຄວາມເປັນທຳຂອງພວກເຮົາ.